ລົງກໍຄືກຽນເອີ ໃຈກາງເມືອງຊຽງໄຮ້ ເຕັກເຖີສັວນະ. ອັນນີ້ແມ່ນໃຈກາງເມືອງຊຽງໄຮ້ ປະເທດຈີນ ອັນນີ້ນະ. ເມື່ອກີ້ນີ້ເຮົາຢູ່ເມືອງນັ້ນເນາະ ເມືອງອັນນ່າ ເມືອງນັ້ນມີເສົາໄຂ່ມຸກຫັ້ນມາ ເຮົາມາທາງພື້ນທະເລນີ້ມາເນາະ ພື້ນນ້ຳນີ້ມາເນາະ ມາຊອດມື້ນີ້ ຖືວ່າຢູ່ມື້ນີ້ກັບຄືນໄທໄປເມືອງນັ້ນ ກາງຄືນເດີນີ້ນະ ກາງຄືນຂອງວັນທີ 16 ເດືອນ 4 ປີ 2026 ເດີ. ຖືວ່າເສົາໄຂ່ມຸກເນາະ ອັນນີ້ເບື້ອງນີ້ກະເປັນເຮືອນຢູໂຣບເດີ. ເອີຍ ງາມບໍ່? ເດີ ງາມຂະໜາດເດີ ກາງຄືນເດີນີ້ນະ ກາງຄືນເດີ ຄົນຫຼາຍຂະໜາດເນາະ ແຕ່ເພິ່ນພາມາທ່ຽວເດີນີ້ນະ ພາມາທ່ຽວຕາມ ມື້ນີ້ຖືວ່າມີກິດຈະກຳສຸດທ້າຍເລີຍມາທ່ຽວນີ້ເນາະ. ໃຈກາງເມືອງຂອງເມືອງຊຽງໄຮ້ ປະເທດຈີນເດີນີ້ເດີ ຕອນຄ່ຳເດີ ຖືວ່າງາມທີ່ສຸດເລີຍເນາະ ຄົນຫຼາຍທີ່ສຸດເນາະ. ນີ້ເດ້ ຄົນມາເບິ່ງ ມາຊົມວິວ ແລ້ວກໍຕອນຄ່ຳເດີເນາະ ຕອນຄ່ຳຂອງ ອັນນ່າ ວັນທີ 16 ເດີ ເດືອນ 4 ປີ 2026. ວິວນີ້ງາມທີ່ສຸດເນາະ ງາມທີ່ສຸດເນາະ. ຕຶກເຮືອນ ເຮືອນນີ້ຕຶກສູງເນາະ. ຖືວ່າເປັນຄ່ຳຄືນຂອງວັນທີ 16 ເດືອນ 4 ປີ 2025 26 ເນາະ. ພາບນີ້ແມ່ນຢູ່ເມືອງຊຽງໄຮ້ ປະເທດຈີນເດີ. ເປັນຕອນຄ່ຳເດີເນາະ ຄ່ຳເດີ ຄົນຫຼາຍຂະໜາດເນາະ. ເມື່ອກີ້ນີ້ເຮົາຂ້າມມາແຕ່ແມ່ນ້ຳເບື້ອງນັ້ນເດີເນາະ ເຂົາວ່າເສົາໄຂ່ມຸກອັນນີ້ນະ. ຈາກນັ້ນກໍລ່ອງເຮືອກັບຄືນເບື້ອງນັ້ນເນາະ. ຄົນຫຼາຍຂະໜາດເດີ ຄົນນະ ພັນໆຄົນພຸ້ນແຫຼະ ມາຢືນຢູ່ນີ້ຊົມວິວນະເນາະ. ເມື່ອກີ້ນີ້ເຮົາຂີ່ເຮືອ ເຮົາຂີ່ລົດໄຟໃຕ້ນ້ຳນີ້ມາເດີ ເມື່ອກີ້ນະ ລອດພື້ນນ້ຳນີ້ມາເບື້ອງນີ້ເດີ ງາມຂະໜາດເດີນີ້ນະ. ຖືວ່າເປັນວິວທີ່ງາມທີ່ສຸດເນາະ ເສົາໄຂ່ມຸກເດີນີ້ນະ ຢູ່ຊຽງໄຮ້ ປະເທດຈີນເດີ. ຖືວ່າຕອນຄ່ຳຂອງວັນທີ 16 ເດືອນ 4 ປີ 2026 ເນາະ. ເມື່ອກີ້ນີ້ເຮົາຂີ່ເຮືອ ເຮົາຂີ່ລົດໄຟໃຕ້ນ້ຳມາຊອດເບື້ອງນີ້ເນາະ ແລ້ວເຮົາຈຶ່ງຄ່ອຍມາຢູ່ເບື້ອງນີ້ ໄທກັບຄືນໄປເນາະ. ເຊິ່ງງາມສົມຄວນເດີ. ອັນນີ້ແມ່ນໃຈກາງເມືອງຊຽງໄຮ້ ປະເທດຈີນເນາະ. ສະຖານທີ່ທີ່ວ່າຊົມວິວ ແລ້ວກະມີພາບງາມໆເດີ ພາບງາມທີ່ສຸດເລີຍ. ກາງຄືນຂອງທີ 16 ເດືອນ 4 ປີ 2026 ເດີນີ້ນະ ໃຈກາງເມືອງຊຽງໄຮ້ ປະເທດຈີນເດີນີ້ນະ. ຕຶກສູງໆ ທີ່ວ່າພາບທີ່ງາມທີ່ສຸດ ງາມທີ່ສຸດ. ຄົນຫຼາຍເດີ ແຕ່ລະຄືນນີ້ຖືວ່າເປັນພັນຄົນມາຊົມວິວຢູ່ເຂດນີ້ເດີເນາະ ພັນຄົນເດີ. ຖືວ່າເປັນວິວທີ່ງາມເນາະ ຄົນຫຼາຍອັນນີ້ນະ. ເຈີກັບພາກັນໄທແຮງເຈ ເວົ້າເລີຍນະ. ຕາຕອບໄທເນາະ ປະເທດໄທ ເຂີຍເຂົາເຈົ້າເນາະ ເຂີຍໃສ່ເຂົາເຈົ້າເນາະ. ເຢ້ ເຢ້ ໂອເຄອີກ ໂອ້ຍນະ. ເນາະເດີ ໂອ້ ໃສ່ ຕົວພໍ່ໄປຊຽງໄຮ້ເນາະເດີ ເນາະ ຈະຢາກອີກ ເຊີນທ່ອງທ່ຽວ ວ່າລົງກົງທັບເລີຍຍອດໂຮງ ຢູ່ດາເຮົາ ດົງຊຽງໄຮ້ກຽນນະ ໃຈກາງເມືອງກຽນນະເນາະເດີ. ຊາຕິນາຕຶກຢູໂຣບ ເລີຍຍິງປຸກເຈຍນີ້ນະ ເນາະ ກໍຈັ່ງຕົວ ຊິວ່າຕົວໃຊ້ນະຢາ ໂອເຄ. ຊາຕິຢູໂຣບນະ ຊາຕິເນາະ ຢອດເຈຢູໂຣບຢອດ ເຈຢູໂຣບ ຊາເນາະ ລະ ວ່າໃຊ້ຊື່ໆໄຫຼນະ ວ່າຈົນທ່ຽວຊື່ໆໄຫຼ ເຈຢູໂຣບ. ສະຖານທີ່ທ່ອງທ່ຽວເຂດນີ້ລະແມ່ນຖືວ່າ ເຮືອນເບື້ອງນີ້ຖືວ່າເປັນ ເພິ່ນປຸກແບບ ນັບແຕ່ພຸ້ນມາເນາະ ປຸກແບບເອີຣົບ ປຸກແບບເຮືອນສະໄຕຂອງເອີຣົບເນີ ຂອງຕ່າງປະເທດເນາະ ແລະໄວ້ໃຫ້ແກ່ ອັນນັ້ນນະ ປະຊາຊົນຈີນເປັນຜູ້ເບິ່ງເນາະ ມາຊົມເນາະ ວ່າເຮືອນຂອງເອີຣົບແບບໃດຫັ້ນເນາະເດີ ເປັນຊັ້ນເດີ ແລ້ວກະນະ ເພິ່ນປຸກໄວ້ຊີ້ ບັດນີ້ນະ ເບື້ອງນັ້ນ ເບື້ອງທີ່ເມື່ອກີ້ນີ້ເຮົາຖ່າຍເບື້ອງນັ້ນ ລະແມ່ນຖືວ່າເຮືອນຂອງແບບສະໄຕຂອງຈີນເນາະ ນີ້ ສະນັ້ນລະມັນແຕກຕ່າງກັນຢ່າງນັ້ນເນາະ ແຕ່ເພິ່ນລົງທຶນລົງຮອນປຸກໃຫ້ແກ່ປະຊາຊົນໄດ້ເບິ່ງໄດ້ຊົມວ່າເອີຣົບແບບໃດເນາະ ຢູ່ໃນນີ້ກໍເປັນຫ້ອງການເທົ່ານັ້ນແຫຼະເນາະ ເພິ່ນປຸກສະໄຕຂອງຢູໂຣບ ແຕ່ວ່າເປັນໃນຫ້ອງການເປັນຫຍັງນີ້ເນາະ ໃຫ້ຄົນມາຊົມເນາະ.